ລົດໜຶ່ງ 2 ລ້ານປາຍ ອັນຊາຍ ຫີນນະ 3 ລ້ານ ເຮົາບໍ່ໄດ້ເອົາເຕັມຄັນລົດເດ້. ນີ້ ອໍ ພີ່ນ້ອງເອີຍເນາະ ງາມ ຊາຍງາມ. ກະວ່າຊິພໍຢູ່ບໍ່ພໍ່ນີ້ ຊາຍນີ້? ພໍ ພໍ. ຄະແນນວ່າເຫຼືອນີ້ຊິເຫຼືອຫຼາຍບໍ່? ບໍ່ເຫຼືອ. ຮະ? ບໍ່ຫຼາຍເຫຼືອ. ເຫຼືອບໍ່ຫຼາຍບໍ່? ຫ້ອງນ້ຳນີ້ ຫັ້ນ ທີ່ນີ້ຫ້ອງນ້ຳພຸ້ນນີ້. ຫ້ອງນ້ຳກໍແມ່ນທຳມະດາ ຫ້ອງນ້ຳພ້ອມ ເພາະວ່າເຮົາສັ່ງມາແບບເພື່ອຫ້ອງນ້ຳນຳເລີຍເດ້ພີ່ນ້ອງເອີຍເນາະ. ຊິເປັນຫ້ອງນ້ຳ ແລ້ວກະເທພື້ນ ຈົບໃນໝ່ອງດຽວເລີຍ. ສອງແນວຫັ້ນ ສອງແນວເນາະພໍ່ເນາະ. ແມ່ນ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວ Channel ຄືເກົ່າຄືເດີມພີ່ນ້ອງເນາະ. ເປີດພາບມາເຮົາກໍຢູ່ທີ່ເຮືອນພໍ່ຕູ້ 7 ປີພີ່ນ້ອງເອີຍເນາະ. ຫຼັງຈາກທີ່ໄປສັ່ງເຄື່ອງສັ່ງຂອງໃຫ້ເພິ່ນເນາະພີ່ນ້ອງ ຕອນນີ້ກໍລໍທາງເພິ່ນມາສົ່ງໃຫ້ຢູ່ພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າເພິ່ນຊິມາຕອນໃດພີ່ນ້ອງ ກໍຖ້າເບິ່ງຖ້າຊົມນຳກັນເນາະ. ກ່ອນອື່ນກໍໄປຫາພໍ່ຕູ້ເພິ່ນກ່ອນພີ່ນ້ອງ ບໍ່ຮູ້ວ່າເພິ່ນເຮັດຫຍັງຢູ່ເນາະ. ໄປພີ່ນ້ອງ ເມືອບ້ານກໍເກືອບອາທິດພີ່ນ້ອງເນາະ ເພື່ອຊິມາກໍດົນເຕີບພີ່ນ້ອງ. ເຮົາກໍໄປຢອດເຂົ້າຢອດຫຍັງຊ່ອຍແມ່ເຖົ້າໃຫຍ່ພີ່ນ້ອງເນາະ ໄປຢອດໃຫ້ເພິ່ນພີ່ນ້ອງເອີຍເນາະ ເພາະວ່າເພິ່ນບໍ່ມີໃຜຊ່ອຍເພິ່ນເນາະ. ເອົາ ໂອເຄພີ່ນ້ອງ ໄປຫາພໍ່ຕູ້ເພິ່ນກ່ອນ. ໂດຍ ພີ່ນ້ອງເອີຍເນາະ ຕອນນີ້ຊາຍພີ່ນ້ອງເນາະ ກໍມາແລ້ວພີ່ນ້ອງເອີຍເນາະ. ໂອ້ ປໍ ພີ່ນ້ອງເອີຍເນາະ ໄວເຕີບເດ້ພີ່ນ້ອງເອີຍເນາະ. ແບບວ່າມັນຢູ່ໃກ້ເດ້ ມັນບໍ່ໄດ້ໄກພີ່ນ້ອງເອີຍເນາະ ມັນຢູ່ແຖວນີ້ເນາະ. ໃຫ້ນ້ອງເພິ່ນຂັບມາພີ້ເລີຍເນາະ. ມາແລ້ວ ມາແລ້ວ. ກໍເຕັມຄັນລົດເລີຍພີ່ນ້ອງເອີຍເນາະ. ກໍໜັກພໍສົມຄວນເດ້ພີ່ນ້ອງເອີຍເນາະ. ເອົາ ພິລຶກແຮງເລີຍ ສຸດຍອດເລີຍ. ເອົາ ເອົາ ເລີຍ ໄປເລີຍ ໄປ ຖ່າຍເລີຍ ໄປ ອີກ ອີກ ເລີຍ. ສະບາຍດີຕູ້ ຢູ່ດີມີແຮງ. ໂດຍ ສະບາຍດີພໍ່ຕູ້ເລີ. ໂອ້ ມັນຊິບໍ່ຕຳນີ້ບໍ່ພໍ່? ຮະ ງ່າຂາມເຮົານີ້ແຫຼະ. ອໍ ເວລາມັນຂຶ້ນ ໂອ້ ຂຶ້ນລົດແລ້ວນີ້ເນາະ. ໄປໜ້າອີກບໍ່ ຢ້ານມັນໄຫຼ ເນາະ. ໄປໜ້າອີກໜ້ອຍໜຶ່ງ. ຮະ ຢ່າມັນບໍ່ ໄຫຼກໍຢ່າມັນບໍ່? ເອົາ ໃຫ້ເພິ່ນຕັກເອົາເອງເພິ່ນ. ຊາຍມາກ່ອນພີ່ນ້ອງເອີຍເນາະ. ເອົາ ຖ້າເບິ່ງນຳກັນວ່າຊິຫຼາຍສ່ຳໃດ ຄືຊິພໍຢູ່ດອກ ເພາະວ່າເນາະພໍ່ເນາະ. ເພາະວ່າເຮົາສັ່ງລົດໃຫຍ່ມາເດ້ພີ່ນ້ອງເອີຍເນາະ. ໄດ້ເລີຍ ລົດໜຶ່ງ 2 ລ້ານປາຍ ອັນຊາຍ ຫີນນະ 3 ລ້ານ ເຮົາບໍ່ໄດ້ເອົາເຕັມຄັນລົດເດ້. ນີ້ ອໍ ພີ່ນ້ອງເອີຍເນາະ ງາມ ຊາຍງາມ ພໍດີເລີຍ ໂບກເນາະ ຫ້ອງນ້ຳເນາະ. ໂອ້ ພີ່ນ້ອງ ໂອ້ ທໍ່ເດ້ບາດນີ້ ເວລາເພິ່ນແກ່ມາເຮັດແນວໃດບາດ ມາຕັນທາງແຫຼະ. ຂ້ອຍຢູ່ເລີຍ ລົກຢູ່ນີ້. ຮະ? ທໍ່ໃດ? ຊິເອົາລົງໃນນີ້ເບິດບໍ່? ລົງບໍ່ໄດ້. ເອົາລົງຢູ່ນີ້ເນາະ. ເອົາໄວ້ຢູ່ນີ້ ບໍ່ໄດ້ຊຸມເຈົ້າກໍຫາມໄປເນາະ. ກິ້ງເອົາ. ກິ້ງເອົາບໍ່? ໂອ້ ຖ້າກິ້ງແລ້ວ ຖ້າບໍ່ໄດ້ມາດຕະຖານນີ້ ຫຸບໂລດແຫຼະ. ເຄີຍກິ້ງ ເຄີຍເຮັດ. ມີແຕ່ເອົາມາໄວ້ຢູ່ນີ້ເນາະພໍ່ເນາະ. ມາຕອກຂະໜາດນີ້ເລີຍເນາະ ຕອກມາເລີຍເນາະ. ໂດຍ ອັນນັ້ນວ່າ ໂອ້ ບັດເອົາລົງເດ້ ບັດອັນພວກທໍ່ເດ້ ຕັນກໍບໍ່ໄດ້ຕິບາດນີ້ເນາະພໍ່ເນາະ ພວກຫີນເນາະ ຕ້ອງເອົາຫ່າງໆເຕີບບໍ່? ເອົາລົງໄວ້ດີກວ່າ. ແມ່ນ. ນີ້ກໍໄດ້ເນາະ. ຢູ່ໃນນີ້ ນີ້ໆ ເຂົ້າຢູ່ໃນນີ້ຫັ້ນ. ແມ່ນໆ ຫີນເອົາໄວ້ໝ່ອງຫັ້ນ. ໂດຍ ຈະໄດ້ໃຫ້ເອົາອັນລົດເຄນມາ ເອົາອັນນັ້ນທໍ່ມາກ່ອນ ແລ້ວເຂົ້າຫີນກໍໄດ້. ແມ່ນໆໆ ເອົາທໍ່ມາກ່ອນກໍໄດ້. ເອົາທໍ່ມາກ່ອນ ເອົາທໍ່ມາກ່ອນ ຈະເອົາຫີນອັນນັ້ນ. ຊິມັງຫຍັງໄວ້ພີ້ກໍໄດ້ເນາະ ຊິມັງເນາະ ແລ້ວຈັ່ງໃສ່ລໍ້ຂຸດເອົາເນາະ. ເອົາໄວ້ ຫຼືວ່າຂຸດ ເອົາໄວ້ເຮືອນປະຕູພຸ້ນກໍໄດ້ຕິເນາະ ແບບວ່າມັນຈັ່ງບໍ່ຄົນເມື່ອຍເດ້. ໂດຍໆ ທໍ່ຫຍັງໄວ້ນີ້ກໍໄດ້ເນາະ. ລົດຫຍັງຊິມາສົ່ງອັນນ່າ? ເອົາຊິມັງກັບ ບໍ່ ຕອນນັ້ນສະບາຍເຂົາ ຊິມັງກັບທໍ່ນີ້ ເອົາມາໂລດ ເອົາລົດນ້ອຍມາກໍໄດ້. ໂດຍໆ ເວລາຊຸມເຈົ້າລົງກໍຍັງວ່າລົງໄດ້ຫັ້ນນະ ໝ່ອງນີ້. ມາແລ້ວບໍ່? ໂອ້ ມາແລ້ວ ມາແລ້ວ ມາແລ້ວ. ໂອເຄນະ ເຂົ້າໄດ້ບໍ່? ເນາະ ໄດ້ຢູ່ບໍ່? ເອົາລົງຢູ່ນີ້ຊື່ນະ ເນາະ ທໍ່ລົງຢູ່ນີ້ນະພໍ່ເນາະ. ອັນວ່າຂັບໄປທາງໜ້າ ແລ້ວກໍຖອຍຫຼັງມາ ຄັນນີ້ອອກໄປກ່ອນ. ຖອຍໃຫ້ມັນເອົາມາໄວ້ຢູ່ມຸມນີ້ກໍໄດ້ເນາະພໍ່ເນາະ. ຫຼືວ່າລົງໄດ້ບໍ່? ບໍ່ໄດ້ຕິ ມັນຕິດອັນນີ້ເນາະ ມັນຕິດຕົ້ນໄມ້ລາວພ້ອມຫັ້ນນະ. ຄາຊາຍເລີຍ ຄາຊາຍພ້ອມ ກໍໄດ້ຢູ່ ຢຽບໄປກໍໄດ້ ຄະແນນວ່າລົງໄດ້ ແຕ່ລົງບໍ່ໄດ້. ເອົາປະໄວ້ນີ້ເລີຍ. ມາແລ້ວພີ່ນ້ອງ ທໍ່ກໍມາແລ້ວບາດນີ້ ພຸ້ນ. ລົດເຮົາບໍ່ ເຮົາຊິຂັບມາໄດ້ຢູ່ມະ ໃຫ້ຄັນນີ້ອອກໄປແລ້ວ ລາວຊິຖອຍມາໄດ້ຢູ່ ຄິດວ່າ. ໂອເຄ ເອົາ ຖອຍ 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 ຖອຍ. ກໍຖູຂະໜາດເດ້ຫະ ວ່າຕີນມັນນະຖູຂະໜາດເດ້ຫະ. ໂອ້ ອັນຕະລາຍເດ້ ມັນຮ້ອນນະ. ພໍແລ່ນມາຖູຈົນຂາວເບິດເນາະ. ດີແຕ່ມັນໃກ້ເນາະ ຖ້າມັນໄກນີ້ອັນຕະລາຍເດ້ນີ້. ເອົາ ຖອຍ ຖອຍ. ໂອ້ຍ ເອົາປະຕົວນັ້ນກໍໄດ້ ວ່າ ບໍ່ ຄະແນນມາເບິ່ງ ເຂົ້າຜິດຢູ່ຫັ້ນ. ແມ່ນ ທາງຝັ່ງນັ້ນເຈົ້າຊິຖອກຫີນຢູ່ຫັ້ນ ຫຼືວ່າເອົາລົງນີ້ເນາະພໍ່ເນາະ. ທໍ່ນີ້ເອົາລົງມາໄວ້ນີ້ກໍໄດ້ບ່າວ ເອົາລົງມາໄວ້ນີ້. ໂອ້ ພີ່ນ້ອງເອີຍເນາະ ເພາະວ່າເຮືອນພໍ່ຕູ້ນະ ພີ່ນ້ອງເນາະ ມັນລົງໄປແລ້ວ ມັນຕິດຕົ້ນນີ້ພີ່ນ້ອງ ຕົ້ນນີ້ກັບຕົ້ນນັ້ນເນາະ ຕົ້ນມະຂາມ ພີ່ນ້ອງເອີຍເນາະ. ອັນນີ້ເອົາໄປໄວ້ພຸ້ນກໍໄດ້ ພວກບານນີ້ໄປໄວ້ຢູ່ເຮືອນລາວພຸ້ນເນາະ. ພີ່ນ້ອງເອີຍເນາະ. ອັນນີ້ເອົາໄປໄວ້ຢູ່ເຮືອນລາວກໍໄດ້ ໂຕນີ້ນະ. ໂຕນີ້ເອົາໄປພຸ້ນເລີຍກໍໄດ້ ເຮືອນລາວພຸ້ນໂລດ. ໂອ້ ພີ່ນ້ອງເອີຍເນາະ ແຕ່ລະຢ່າງມີແຕ່ຂອງໜັກໆທັງນັ້ນ. ເມື່ອກີ້ນີ້ນະ ເອົາພາລົງແບບນີ້ບໍ່? ບໍ່ກວ່າມາຖູນະ. ຂາວເບິດເລີຍລົດເຈົ້ານະ ຕີນມັນນະ. ຖ້າຢູ່ໄກນີ້ບໍ່ກ້າເອົາລົງແລ້ວນີ້ເນາະ. ຢາງມີສິດແບບອັນນັ້ນໄດ້ພີ່ນ້ອງເນາະ. ພວກປູນພວກຫຍັງນີ້ຕ້ອງ ບໍ່ ເຈົ້າມີບໍ່ລົດນ້ອຍ? ເຈົ້າມີລົດນ້ອຍບໍ່? ເວລາເຈົ້າເອົາປູນມາ ເຈົ້າອັນນັ້ນມາກໍໄດ້ ເອົາລົດນ້ອຍກໍໄດ້ ເພາະວ່າເອົາຖອຍລົງໄປໄວ້ພຸ້ນເລີຍກໍໄດ້ ຈັ່ງງ່າຍ. ອັນນີ້ ໂຕນີ້ເອົາລົງໄວ້ຢູ່ນີ້ເນາະພໍ່ເນາະ ເພາະວ່າຖອຍລົງໄປພຸ້ນບໍ່ໄດ້. ຮະ? ວ່າແມ່ນ ໂຕນີ້ເອົາລົງໄວ້ນີ້ເລີຍ ໄອ້ທໍ່ນະ. ອໍ ຂອງເຂົາເຈົ້າພັດມີ ຂອງເຂົາເຈົ້າພັດມີເຄນບາດ. ສອງທ່ອນນີ້ນ້ຳໜັກຈັກກິໂລເນາະພີ່ນ້ອງ? 100 ປາຍບໍ່? ໂອ້ ສ່ຳຄົນອ້ວນຄົນໜຶ່ງເລີຍຊັ້ນເນາະ. ນ້ຳໜັກເພິ່ນນີ້ພີ່ນ້ອງເອີຍ. ໂອ້ ໂອ້ຍ ເພິ່ນຜູ້ນີ້ນະປະມານ 50. ໂດຍ ເອົາລົງໄວ້ ເອົາໄວ້ແຖວໃດພໍ່? ເອົາໄປຕູບໄປພຸ້ນອີກບໍ່? ເລື່ອນໄປອີກ ເລື່ອນໄປມຸມນັ້ນບໍ່? ໂອ້ ໄປ ໄປ ໂອເຄ ອ້າວ ອໍ ຂະໜາດມັນຖືກຕົ້ນມະມ່ວງໜ້ອຍໜຶ່ງກໍຍັງເຈັບ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ຄົນຍົກນີ້ກໍຄ່ອນຂ້າງຊິເຕີບໜຶ່ງຢູ່ເນາະ ສາມຄົນ ສາມຄົນກໍໄດ້ຢູ່ພີ່ນ້ອງເອີຍເນາະ. ອັນນີ້ຄືແບບໜ້າແມັດເລີຍເນາະ ເອົາມາໃຫ້ ປະຕູສ່ຳຊິໃຊ້ນະ ໃຊ້ເທົ່າໃດປີກໍບໍ່ເຕັມພີ່ນ້ອງເອີຍເນາະ ເນາະພໍ່ເນາະ. ຍັງປູນ ແລ້ວກໍເສົາພີ່ນ້ອງເອີຍເນາະ. ແມ່ນ ເສົາກໍມາພ້ອມກັນ. ຂອງເຈົ້າຈັກທ່ອນ? ເອົາ ແມ່ນອັນນີ້ນະ ຂອງເຈົ້າກໍ່ໄດ້ເນາະ. ອໍ ຂອງປະຕູເລີ່ມກໍ່ ເອົາ ພີ່ນ້ອງເນາະ. ຂອງປະຕູ 7 ປີນີ້ຊື້ເອົາ. ຮະ? ທ່ອນໜຶ່ງບໍ່? ຈັກເທົ່າໃດ ເຮົາບໍ່ໄດ້ເບິ່ງບິນຊ້ຳ. ພີ່ນ້ອງເອີຍເນາະ ແຮ່ກັບຊາຍຢ່າງລະລົດ ພີ່ນ້ອງເອີຍເນາະ ສັ່ງມາໃຫ້ປະຕູເພິ່ນ. ໄປທ່ອນທໍ່ທີສອງນີ້ ນັ້ນ ຮະ? ເຈາະທ່ອນທີສອງນີ້. ໂດຍ ເຈາະທ່ອນທີສອງກໍໄດ້ພໍ່ ທ່ອນ ແມ່ນ ບໍ່ໄດ້ເຈາະ ທີສາມບໍ່ໄດ້ເຈາະ ເພາະວ່າຊິເອົາເຂົ້າກັນເລີຍ. ປຶບ ເຈາະທ່ອນທີສອງກໍໄດ້. ດິນພີ່ນ້ອງເອີຍເນາະ ດິນຊາຍເນາະ. ສັ່ງລົດໜຶ່ງ ພໍໂອເຄຢູ່ ຄັນວ່າພໍພີ່ນ້ອງເອີຍເນາະ. ເພາະວ່າເຮືອນພໍ່ຕູ້ນີ້ກໍຊິລວມກັບເຮັດຫ້ອງນ້ຳພ້ອມພີ່ນ້ອງເນາະ. ເຮັດຫ້ອງນ້ຳ ແລ້ວກະເທພື້ນເນາະ ລວມກັນເບິດເລີຍເນາະ ດິນຊາຍນີ້ພີ່ນ້ອງເອີຍເນາະ. ຢ່າງລະລົດ. ໂອ້ ໜາພໍສົມຄວນເດ້ນີ້ເນາະ. ໂອ້ ພີ່ນ້ອງເອີຍເນາະ. ນີ້ນະ ຫອຍ ໂຕດອອກແມ່ນຂຶ້ນປະ ເອີ ຍັງເຫຼືອປູນກັບ ໂດຍ ຂອບໃຈຄືກັນ. ດຽວເພິ່ນກໍມາໃໝ່ອີກແຫຼະພີ່ນ້ອງເນາະ. ຍັງເຫຼືອຫີນບາດນີ້ ແລ້ວກໍເສົາ ແລ້ວກໍປູນເນາະ. ເພິ່ນຍັງກຳລັງຈັດມາພີ່ນ້ອງເອີຍເນາະ. ນີ້ ປະມານນີ້ພີ່ນ້ອງເອີຍເນາະ. ໂອ້ ໂອ້ ແຮ່ນີ້ຄັກຢູ່ ແຮ່ນີ້ຖືວ່າໂອເຄພີ່ນ້ອງເອີຍເນາະ. ເທມຸມນີ້ເລີຍພີ່ນ້ອງເອີຍເນາະ. ປຶບ ຫ້ອງນ້ຳອີກບາດນີ້ເນາະ. ຫ້ອງນ້ຳ ປະຕູເພິ່ນເນາະ. ຍັງຄືເກົ່າຢູ່ພີ່ນ້ອງ. ພີ້ແຫຼະ ເທຂຶ້ນປະມານພີ້ແຫຼະ ພີ່ນ້ອງເອີຍເນາະ. ເອົາສີສູງໆແດ່. ສະບາຍດີຕຸ. ສະບາຍດີ. ເຮັດຫຍັງ? ປັດກວາດເດີ່ນເຮືອນ. ໂດຍ. ໂອ້ ຄັກແລ້ວເນາະ. ພີ່ນ້ອງເອີຍເນາະ. ເອົາ ທາງປະຕູເພິ່ນກະ ພຸ້ນ ຢູ່ພຸ້ນ ພີ່ນ້ອງເອີຍເນາະ ປະຕູ 7 ປີ. ຝັ່ງນີ້ກະເທຮອດພີ້ເນາະ ໝ່ອງບັນໄດເລີຍ. ກະຄ່ອນຂ້າງຊິກວ້າງຢູ່ເດ້ພີ່ນ້ອງເອີຍເນາະ ເຮືອນເພິ່ນ. ສະບາຍດີເບວ. ເອົາ ເນາະ ພີ່ນ້ອງ ຍັງເຫຼືອອັນນັ້ນບາດນີ້ ຫີນບາດນີ້ເນາະ ເຫຼືອແຮ່ເນາະ. ໄດ້ຕຸ ກິນເຂົ້າແລ້ວແຫຼະ? ກິນແລ້ວ. ກິນກັບຫຍັງ? ກັບປານ້ອຍ. ກິນກັບປານ້ອຍ. ໂດຍ. ໂອ້ ແຊບບໍ່? ບໍ່ໄດ້ໃຊ້ເປີດກິນຫາ. ໃຜໄປຫາ? ເຮົາເຊຍຫຍ້າ ເຮົາເຮັດມອງປາຊິວ. ເຊຍຫຍ້າເຮັດມອງປາຊິວ. ໂດຍ. ເອົາ ພີ່ນ້ອງເອີຍເນາະ ແຊບບໍ່? ບໍ່ໄດ້ແຊບ ເອີ ມາກິນ. ບໍ່ໄດ້ແຊບມາກິນ. ໂອ້ ກິນປາປະສາດ. ເຈົ້າວ່າຫຍັງນີ້? ຫຶ? ອັນນີ້ຄືຄົກອາເມນຢູ່ດິນ. ຄົກອາເມນຢູ່ໃນດິນ. ໂດຍ. ໂອ້ ຄົກອາເມນຢູ່ໃນດິນແລ້ວວ່າ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ. ຄືເນາະ ພີ່ນ້ອງ ສັ່ງມາໃຫ້ເພິ່ນເຮັດກ່ອນເລີຍ ພີ່ນ້ອງເອີຍເນາະ. ໂດຍ. ເພາະວ່າເທພື້ນໃຫ້ປະຕູເພິ່ນ ຄັນວ່າມາຄົບ ມື້ນີ້ມື້ອື່ນໃຫ້ເພິ່ນລົງມືເລີຍຫັ້ນນະ ເນາະ ໃຫ້ທາງຊ່າງແຫຼະເພິ່ນລົງມືເລີຍ ພີ່ນ້ອງເອີຍ ເນາະ. ຄັນວ່າມາບໍ່ຄົບກະມື້ໜ້າເນາະ ໜ້າຊິຄົບຢູ່ດອກ ຄິດວ່າ ເພາະວ່າຍັງເຫຼືອປູນເນາະ ກັບຫີນ ພີ່ນ້ອງ. ຄັນວ່າໄດ້ຫີນກັບປູນແລ້ວກໍບໍ່ຍາກແຫຼະ ເພາະວ່າແຮ່ມາແລ້ວເດ້ເນາະ ມີແຕ່ລົງມືເລີຍມື້ອື່ນ ມີແຕ່ຊິໂທບອກຊ່າງແຫຼະເລີຍມື້ອື່ນ ພີ່ນ້ອງເອີຍ. ພໍຂອງໃຄເນາະ ໂດຍ ຊາຍນີ້ ພີ່ນ້ອງເອີຍເນາະ ຄືຊິພໍຢູ່ດອກ ຄິດວ່າເນາະ ຕູ້ເນາະ. ໂດຍ ພໍແລ້ວ ອັນນີ້ເຮົາໃສ່ກັບຫີນຫຍັງ. ແມ່ນ ໃສ່ກັບຫີນ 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 ປະສົມກັບຫີນ ຫີນນີ້ເອົາມາເທໝ່ອງນີ້. ໂດຍ. ປະມານນີ້ແຫຼະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ນ້ອງໆເພິ່ນກໍມາເຕັມຢູ່ ອັນນີ້ກໍສ່ອງຢູ່ ສ່ອງຫາກົບບໍ່ເນາະ. ສະບາຍດີເດີ ນ້ອງຫຼ້າ ພີ່ນ້ອງເອີຍເນາະ. ໃສ່ ຫົກທ່ອນເດ້ ເອົາໃສ່ຂ້າງລະສາມເດ້. ແມ່ນ ໂອ້ຍ ອຸ່ນອັນນີ້ປະຕູນີ້ ຂ້າງລະສາມ. ເຈົ້ານີ້ມີອຸ່ນແລ້ວແຕ່ຊາດກ່ອນ. ອັນນີ້ສາມ ຕົວນີ້ສາມ ພີ່ນ້ອງເອີຍເນາະ. ໂອ້ຍ ຊ່ຳຊິທາຍບາດນີ້ ບໍ່ມີເຕັມ ໃຊ້ຕະຫຼອດເລີຍ ປະຕູເນາະ. ມາພີ້ຕູ້ ມາຢືນມາເບິ່ງດູນີ້ ເຈົ້າກັບອັນນີ້ໃຜອັນນັ້ນກວ່າກັນ? ໃຜສູງ? ໂອ້ ພີ່ນ້ອງເອີຍເນາະ. ຮະ ບໍ່ ເຈົ້າກັບອັນນັ້ນ ບໍ່ໄດ້ປຽບທຽບກັບຫຼານນ້ອຍ. ນີ້ເດ້. ສູງໜ້ອຍດຽວ. ສູງໜ້ອຍດຽວ. ອັນນີ້ສູງກວ່າ. ໂດຍ ສູງກວ່າ. ເຮົາກັບເຈົ້າໃຜສູງ? ຍົກສາມຄົນເລີຍເດ້ນີ້ ເພາະວ່າມັນກໍຄ່ອນຂ້າງຊິໜັກເດ້. ຂາຍຫຼາຍປີກໍບໍ່ໝົດ. ແມ່ນ ເພາະວ່າລົງໄປນີ້ລົງບໍ່ໄດ້ພີ່ນ້ອງ ມັນຄາຕົ້ນໄມ້ເນາະ ເຮືອນປະຕູນະເນາະ. ເຮັດແນວໃດຊະເນາະ ທາງຊ່າງກໍຊິໜັກໆແດ່ໜ້ອຍໜຶ່ງເນາະ ເຮັດແນວໃດຊະ. ເໝືອນກັນ ໂດຍ ສະບາຍດີເດີ ບ່າວຫຼາຍເດີ. ເອົາລຽງກັນເນາະ ສາມສາມ ພີ່ນ້ອງເອີຍເນາະ. ຈຳຊິໃຊ້ນະປະຕູ. ນ້ອງຫຼ້າເຫັນຈົນຕະລຶງເລີຍ ພີ່ນ້ອງເອີຍເນາະ. ຕະລຶງວ່າບໍ່ຄິດວ່າພໍ່ຕູ້ຊິໄດ້ຫ້ອງນ້ຳ ແລະໄດ້ຖ້ອຍບັກໃຫຍ່ ຫ້ອງນ້ຳກັບເທພື້ນ. ໂອ້ ເຮັດໜາໆ ເຮັດໜາໆໃຫ້ລາວແດ່. ແພງອີ່ຫຼີແຫຼະເນາະ. ແມ່ນ ແມ່ນ ເຮັດໜາໆໃຫ້ລາວແດ່ ເພາະວ່າເຮົາຊິເອົາໃຫ້ມັນພຽງເສົາເລີຍນະ ຕີນມັນນະ. ມັນຫຼາຍເຊັນຢູ່ໄດ໋ພໍ່ເນາະ ຫຼາຍເຊັນຢູ່ໄດ໋ຫັ້ນເນາະ ປະມານ 10 ພຸ້ນໄດ໋ຫັ້ນເນາະ ປະມານນັ້ນເນາະ ບໍ່ 10 ກໍ 8 ພຸ້ນແລ້ວເນາະ ໝ່ອງຄໍມັນນະເດ້ ຄໍເສົານະ. 10 ພຸ້ນແຫຼະພີ່ນ້ອງເອີຍເນາະ. ມື້ອື່ນມາລົງມືແລ້ວແຫຼະ ໂທບອກຊ່າງແຫຼະໂລດ ຄະແນນວ່າຂອງມາຄົບນະ. ເອົາ ປະມານນີ້ແຫຼະພີ່ນ້ອງເນາະ. ລໍເບິ່ງກ່ອນພີ່ນ້ອງ ລໍເພິ່ນມາສົ່ງອີກ ພີ່ນ້ອງເອີຍເນາະ. ເມື່ອກີ້ນີ້ເນາະ ອັນທາງຮ້ານອຸປະກອນ ພີ່ນ້ອງເພິ່ນໂທມາວ່າ ລູກນ້ອງພັກແລ້ວວ່າຊັ້ນ. ແລກໆວ່າຊິຖ້າເພິ່ນ ວ່າຊິຖ້າເພິ່ນມາອັນສົ່ງເສົາ ແລ້ວກໍມາສົ່ງປູນ ພີ່ນ້ອງເນາະ. ແຕ່ວ່າເພິ່ນວ່າມື້ອື່ນ ແຮ່ກໍຍັງບໍ່ໄດ້ມາ ພີ່ນ້ອງເນາະ. ມື້ອື່ນພຸ້ນແຫຼະເພິ່ນວ່າເນາະ. ຄັນວ່າມື້ອື່ນເພິ່ນມາສວຍໆກໍ ຄັນວ່າເພິ່ນບໍ່ວ່າງກໍເນາະ ຊ່າງແຫຼະເພິ່ນບໍ່ວ່າງກໍມື້ໜ້າເນາະພໍ່ເນາະ. ແມ່ນ. ເຮົາສັ່ງອຸປະກອນມາແລ້ວເດ້. ແຕ່ກໍຄັນວ່າຝົນຕົກນີ້ ຊາຍມັນຢາກໄຫຼໄປທາງໃໝ່ເດ້ເຮົາວ່າ. ແມ່ນ ເດ້ ພີ່ນ້ອງເອີຍເນາະ. ບໍ່ໄຫຼດອກ. ກໍມັນຫຼາຍຢູ່ເນາະພໍ່ເນາະ. ນີ້ເດ້. ກະວ່າຊິພໍຢູ່ບໍ່ພໍ່ນີ້ ຊາຍນີ້? ພໍ. ພໍ. ຄະແນນວ່າເຫຼືອນີ້ຊິເຫຼືອຫຼາຍບໍ່? ບໍ່ເຫຼືອ. ຮະ? ບໍ່ຫຼາຍເຫຼືອ. ເຫຼືອບໍ່ຫຼາຍບໍ່? ຫ້ອງນ້ຳນີ້. ຫັ້ນ ເທໃນຫ້ອງນ້ຳພຸ້ນນີ້. ຫ້ອງນ້ຳກໍແມ່ນທຳມະດາ. ຫ້ອງນ້ຳພ້ອມ ເພາະວ່າເຮົາສັ່ງມາແບບເພື່ອຫ້ອງນ້ຳນຳເລີຍເດ້ພີ່ນ້ອງເອີຍເນາະ. ຊິເປັນຫ້ອງນ້ຳ ແລ້ວກໍເທພື້ນ ຈົບໃນໝ່ອງດຽວເລີຍ. ສອງແນວຫັ້ນ. ສອງແນວເນາະພໍ່ເນາະ. ແມ່ນ. ພວກຫີນ ຫີນກໍຊິແພງກວ່າຊາຍພີ່ນ້ອງ. ຫີນນີ້ໂຄດແບບແພງແຮງເນາະ. ເຮົາໄປສັ່ງມື້ນັ້ນກໍໜ້ອຍດຽວ ເຂົາໃຫ້ຫີນ. ເທົ່າໃດ ເທົ່າໃດເຈົ້າສັ່ງ? 3 ລ້ານເຮົາສັ່ງ. 3 ລ້ານຄືກັນ. ເອີ. ໂອ້ ບໍ່ຫຼາຍ ບໍ່ຫຼາຍແມ່ນບໍ່ແມ່ບໍ່? ຊື້ຕໍ່ອີກ. ເອີ ຕ້ອງໄປຊື້ມາເພີ່ມອີກ. ອັນນີ້ເຮົາກໍສັ່ງ 3 ລ້ານຄືກັນ ຫີນນະ. ຊາຍນີ້ລ້ານ 5. ລະໜ້າພໍໄດ້ຊ່ຳນີ້ແຫຼະ ກັບຫີນກັບຊາຍນຳດຽວເລີຍ. ຂອງເຈົ້າຍັງນ້ອຍຢູ່ເນາະ. ພີ່ນ້ອງເອີຍເນາະ ສະແດງວ່າເພິ່ນຕັກໃຫ້ບ່ວງໜ້ອຍລີສານີ້ເນາະ. ບ່ວງລະລ້ານ. ອັນນີ້ຖືວ່າໄດ້ດີຢູ່ໄດ໋ພີ່ນ້ອງເອີຍເນາະ. ອັນນີ້ໄດ້ດີ ອັນນີ້ຊາຍ ໂອເຄ ຊາຍຫຼາຍເນາະ ເຂົາວ່າຫຼາຍ. ຊາຍຫຼາຍຢູ່ຊະເນາະ. ແຮ່ບໍ່ຫຼາຍ ອັນນີ້ ຖ້າເບິ່ງ ເຂົາເອົາຂອບເຂດນີ້ເລີຍ. ຖ້າເບິ່ງແຮ່ນຳກັນ ພີ່ນ້ອງ ວ່າຊິເຫຼືອ ຊິໄດ້ຫຼາຍຊ່ຳໃດເນາະ ພວກແຮ່ນີ້ ແຮ່ນີ້ກໍຕ້ອງໃຊ້ຫຼາຍເຕີບໄດ໋ພີ່ນ້ອງເອີຍເນາະ. ເນາະພໍ່ເນາະ. ຫຼາຍແລ້ວແຕ່ແຮ່ ເພາະວ່າ ເປືອກຊິມັງ ກໍບໍ່ຫຼາຍແຮ່. ແມ່ນບໍ່? ຄະແນນໝາກຫີນບໍ່ຫຼາຍນີ້ຕ້ອງໃສ່ຊີມັງຫຼາຍ ເປືອງເນາະ. ເພາະວ່າລາວເປັນຊ່າງປູນຢູ່ແລ້ວພີ່ນ້ອງເອີຍເນາະ. ບໍ່ແໜ້ນ. ລາວຊິຮູ້ຢູ່ແລ້ວ ພໍ່ຫຼານນ້ອຍພີ່ນ້ອງເອີຍເນາະ. ຂະໜາດວ່າເຮົາຖາມຊ່າງແຫຼະ ເພິ່ນກໍໃຫ້ມາຖາມເຖົ້າພໍ່ເລີມພີ່ນ້ອງ. ເພິ່ນວ່າລາວເປັນຊ່າງເດ້ ລາວເປັນຊ່າງປູນເພິ່ນວ່າ. ເຮົາກໍເລີຍເອົາມາຕັນໜຶ່ງກ່ອນເນາະ ປູນເນາະພໍ່ເນາະ. ແບບວ່າຄັນວ່າມັນບໍ່ພໍຈັກເດັກຈັກໜ້ອຍ ເຮົາກໍເອົາລົດເຮົາແກ່ມາກໍໄດ້ພີ່ນ້ອງເນາະ. ມັນກໍຢູ່ໃກ້ໆນີ້ແຫຼະເນາະ. ອຸປະກອນນີ້ມາຫຼາຍແລ້ວພີ່ນ້ອງ ເປັນພວກບານປະຕູວົງກົບມາແລ້ວເນາະ. ມາ ຄົບແລ້ວເນາະ ຍັງຂາດແຕ່ອັນນັ້ນ ບາດນີ້ບລັອກພີ່ນ້ອງເອີຍເນາະ. ບລັອກນີ້ເພິ່ນວ່າມັນເບິດ ເພິ່ນຕ້ອງຕີກ່ອນ. ເອີຍ ພີ່ນ້ອງເອີຍເນາະ ກໍບໍ່ເປັນຫຍັງພີ່ນ້ອງເອີຍເນາະ ເພາະວ່າກໍໃຫ້ພໍ່ເລີມກັບຊ່າງແຫຼະເພິ່ນເທໂຕນີ້ກ່ອນ ເທພື້ນກ່ອນພີ່ນ້ອງເອີຍເນາະ. ໄມ້ພໍ່ຕູ້ລາວໄປໄວ້ໃສເບິດແລ້ວເນາະ? ຂ້າງນີ້. ອໍ ເອົາຍ້າຍມາພີ້ແລ້ວ. ໂອ້ ເພາະວ່າ ເພິ່ນຍ້າຍໄປກ່ອນ. ໂອ້ ເຈົ້າຍ້າຍໃໝ່ເຂົາຢາກເຮັດ. ຈັດລະບົບມ້ຽນຮຽບຮ້ອຍແລ້ວ. ພີ່ນ້ອງເອີຍເນາະ ມັນວ່າສັງກະສີຢູ່ພື້ນ ມັນໃສ່ ນີ້ບອກລາວເດ້. ຍ້າຍມັນສະບາຍ. ໂດຍ ດີແລ້ວ ດີແລ້ວເນາະ. ເວລາໃຫ້ມັນເຮັດ ເວລາເຮັດ ມັນຈັ່ງສະດວກສະບາຍພີ່ນ້ອງເນາະ. ເພາະວ່າມັນບໍ່ຮູ້. ລາວວ່າ ເຮົາຖາມລາວ ລາວເວົ້າແນວໃດເນາະ ເມື່ອກີ້ນີ້ພີ່ນ້ອງ ລາວເວົ້າອັນນີ້ນະ. ລາວວ່າຊອງອັນກໍພໍ ລາວເວົ້າ. ລາວເວົ້າຫາໄດ້. ໂອ້ຍ ພີ່ນ້ອງເນາະ ຄົນບໍ່ໄດ້ເຜື່ອ ບໍ່ໄດ້ເຜື່ອອະນາຄົດ. ຊ້ຳໄປ ຢ່າໄປຖ່າຍລາວວ່າຊອງອັນ. ເນາະ ຄົນບໍ່ຮູ້ເນາະແມ່ເນາະ. ອັນນີ້ເພິ່ນເຮັດມາໃຫ້ດີແລ້ວພີ່ນ້ອງເອີຍເນາະ ແບບວ່າໃຊ້ແບບ ໂອ້ຍ ໄດ້ຫຼາຍພີ່ນ້ອງ ໄດ້ຫຼາຍປີເນາະ. ໃສ່ຂ້າງລະສາມພີ່ນ້ອງເນາະ ເພາະວ່າອັນນີ້ກໍປະມານ 60 ເນາະພໍ່ເນາະ. ທ່ອນໜຶ່ງປະມານນີ້ເນາະ ປະມານ 60 ເນາະ. ແມ່ນ. ປະມານນັ້ນແຫຼະພີ່ນ້ອງ ບໍ່ 60 ກໍ 50 50. ສອງທ່ອນກໍແຄ່ແມັດ 50 ໜຶ່ງ ມັນບໍ່ໄດ້ຫຼາຍພີ່ນ້ອງເອີຍເນາະ. ເທົ່າແຕ່ວ່າຄວາມກວ້າງມັນກໍແມັດໜຶ່ງເທົ່ານັ້ນແຫຼະເນາະ. ແມ່ນ. ຄັນວ່າອັນໄປຢູ່ບ່ອນທີ່ວ່າມັນມີນ້ຳນະພີ່ນ້ອງເອີຍເນາະ ມັນແຮ່ງເຕັມໄວເນາະພໍ່ເນາະ. ແມ່ນ. ແຕ່ວ່າຢູ່ໝ່ອງນີ້ມັນຄືຊິບໍ່ປານໃດເນາະ ເວລາຝົນກໍໄດ້ເນາະ. ບໍ່ມີນ້ຳ ບໍ່ມີດອກພີ່ນ້ອງເອີຍເນາະ. ບໍ່ເຕັມງ່າຍ ແມ່ນ ຊະບັດນີ້ເນາະ. ຄືເຮືອນນ້ອງໄຊນະ ຂຸດລົງປະມານແມັດປາຍກໍເຈີນ້ຳແຫຼະ. ຢູ່ບ້ານອາໄລນະ. ອັນນີ້ ໂອ້ຍ ກໍ ເອົາໜ້ອຍໆນີ້ ເທົ່າໃດ 2-3 ປີແລ້ວໄປນີ້. ເອົາກໍຊື່ເດືອນ ຖືວ່າໂອເຄເນາະ. ຂອງເຈົ້າແຮ່ງບໍ່ໄດ້ໃສ່ທໍ່ແບບນີ້. ບໍ່. ຂຸດເອົາເນາະ ແລ້ວກໍກໍ່ຂຶ້ນເນາະ. 2 ແມັດຍາວອັນ ສູງອັນ 80 ເນາະ. ອໍ ສ່ຳນີ້ແຫຼະສູງ. ໂດຍ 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 ພີ່ນ້ອງເອີຍເນາະ. ແຕ່ເຮົາຄັນຄືກັນ ເຮົາຄັນ ຄັນມັນເຫຼືອຕົວນີ້ ມັນລົງ ໃຫ້ມັນລົງຕົວນັ້ນ. ເຮົາຄັນ. ໂດຍ ໂດຍ ເຮົາກໍຊິເຈາະໃສ່ກັນ ເຈາະທ່ອນທີສອງນີ້ກໍໄດ້ນະພໍ່ເນາະ. ແມ່ນ. ມັນມີຮູໃຫ້ເຈາະຢູ່ແລ້ວຫວາພໍ່? ມີຢູ່ໄດ໋ເນາະ. ເຈາະຫາຢູ່ຫັ້ນແລ້ວ. ໄດ້ຢູ່ຕິນີ້. ນີ້ອັນ ອໍ ອັນນີ້ໝ່ອງເຂົາເຈົ້າອັນນັ້ນເນາະ. ໝ່ອງເຂົາເຈົ້າເອົາອັນເວລາລົງພີ່ນ້ອງເນາະ. ເຄາະນີ້ກໍອອກ. ຫາກຊິມີເຕັກນິກຂອງເພິ່ນເອງດອກ ພີ່ນ້ອງເນາະ ແບບເຈາະມັນກໍບໍ່ໄດ້ອັນນັ້ນປານໃດ ບໍ່ຍາກດອກ. ຝາຫຍັງເຮົາເຈາະ ຝານີ້ແຫຼະ. ຝາອັນນີ້ກໍເອົາຝາປິດ ເພິ່ນບໍ່ໄດ້ເອົາມາໃຫ້ບໍ່ເນາະ? ອັນນີ້ແຫຼະສອງອັນ. ອັນນັ້ນນະ ນີ້ອັນກວບຝາປິດແມ່ນນີ້ນະ. ບໍ່ເຫັນເຂົາເອົາມາ. ຕ້ອງຖາມເພິ່ນແຫຼະຊັ້ນເນາະ. ພີ່ນ້ອງເອີຍເນາະ. ແຕ່ລະບ່ອນບໍ່ເຫັນເຂົາ ແມ່ນບໍ່? ເຂົາລົງ ມີແຕ່ເຮົາເອົາປິດແມ່ນບໍ່? ເອົາປູນນັ້ນກໍ ແລ້ວກໍປິດເນາະ. ອໍ ເພິ່ນເຄີຍເຮັດ ເພິ່ນເລີຍບໍ່ເຫັນ. ບໍ່ເຫັນເຂົາ. ແມ່ນບໍ່? ເຂົາແນວນີ້ໝົດ. ແບບນີ້ເບິດບໍ່? ອໍ ແຕ່ວ່າຢູ່ເຂດເຮົາມີເດ້ພໍ່ເອີຍ. ອັນເຂົາເຈົ້າຊິມີໃຫ້ມາເລີຍ. ອັນນີ້ ແລ້ວກໍປິດປຶບ ສອງບ່ອນເຮົາເຮັດ ບໍ່ເຮັດ. ບໍ່? ເຮືອນນ້ອງນ້ຳກໍບໍ່ມີບໍ່? ບໍ່ມີ. ອໍ ເຮົາເຮັດເອງ. ເຮັດເອງ. ເຮັດເອງແລ້ວເຮົາໃຊ້ເອົາ. ໂດຍ ໂດຍ ພີ່ນ້ອງ ນີ້ເຮົາທໍ່ດູດເດ້ ເບິ່ງນັ້ນເຮົາເຈາະໃໝ່ ເບິ່ງໃສ່ທໍ່. FC ເພິ່ນກໍຄອມເມັນມາວ່າ ຢາກເອົາໂຕນັ່ງໃຫ້ລາວວ່າຊັ້ນ. ອັນໂຖສ້ວມນະ ລະຫວ່າງໂຕນັ່ງກັບໂຕທີ່ວ່າເປັນແບບລຽບໆ ໂຕໃດດີກວ່າກັນພໍ່? ໂຕນັ່ງ. ໂຕນັ່ງ ໂຕນັ່ງແລ້ວ ໂຕນັ່ງບໍ່? ງ່າຍ ງ່າຍ ບໍ່? ເຮົາຈະຕັ້ງ ງ່າຍບໍ່? ກັບພີ່ນ້ອງເອີຍ ທາງແມ່ເພິ່ນນະ ແບບເພິ່ນຢາກໃຫ້ເອົາໂຕລຽບຫັ້ນແຫຼະ ແບບວ່າເພິ່ນຊິໃຫ້ກໍ່ ເພາະວ່າໃຫ້ມັນເປັນສອງພັກຫັ້ນເດ້ພໍ່. ເວລາອັນຍ່າງເຂົ້າຫ້ອງນ້ຳປຶບ ແລ້ວກະມັນຊິເປັນພັກທີສອງ ກໍຄືໝ່ອງເຮົາຖ່າຍໃສ່ຫັ້ນນະເນາະ ແລ້ວກະໃຫ້ມັນພຽງກັນເລີຍ ປະມານນີ້. ດຽວເຮົາມີແບບໃຫ້ເຈົ້າເບິ່ງ. ກໍໄດ້ ໄດ້ ນັ້ນກໍໄດ້ ບໍ່ຕິນະ. ໂອ້ ໄດ້ເບິດ. ໄດ້ໝົດ. ໄດ້ ໄດ້. ແຕ່ວ່າກໍເນາະ ໃຫ້ຕ່ຳ ຫັ້ນຕ່ຳ ອະນາຄົດ ເວລາເພິ່ນຍ່າງຍາກ ແລ້ວໃຫ້ແບບເວລານັ່ງຍອງຍໍຫັ້ນເດ້ ຢ້ານເພິ່ນເຈັບແຂ້ງເຈັບຂາຫັ້ນນະ. ແຕ່ວ່າໂຕນັ່ງກໍດີຄືກັນເນາະ ນັ່ງປຶບ ແບບສັງເກດເບິ່ງພີ່ນ້ອງເນາະ ເວລາເຮົາເຖົ້າແກ່ໄປແຫຼະເນາະ ເວລາເຂົ້າຫ້ອງນ້ຳຫ້ອງຫຍັງເນາະ ພໍ່ເນາະ. ກໍຊິງ່າຍເຕີບໄດ໋ພີ່ນ້ອງ ໂຕນັ່ງຫັ້ນນະເນາະ. ແຕ່ວ່າໂຕແບບລຽບໆນະ ເວລາເຮົານັ່ງຍອງຍໍກະນັ່ງດົນໄປກະປວດແຂ້ງປວດຂາເນາະ. ແມ່ນ. ຂະໜາດວ່າເຮົາ ພີ່ນ້ອງເນາະ. ແຕ່ຂອງເຈົ້າເປັນແບບໃດພໍ່? ເປັນແບບລຽບບໍ່? ລຽບໆ ເຮົາ ລຽບຄືກັນເນາະ. ກໍຍັງຢູ່ແລ້ວ. ໂດຍ ໂດຍ ໂດຍ. ດຽວຊິລອງຖາມອັນທາງຜູ້ໃຫຍ່ເພິ່ນເບິ່ງວ່າເພິ່ນມັກແບບໃດໃຫ້ລາວຫັ້ນນະ ພີ່ນ້ອງເອີຍເນາະ. ນຳທົ່ວຍັງຢູ່ ປະມານນີ້ພີ່ນ້ອງ ເນາະ ຖາມພໍ່ເຫຼີມເບິ່ງແຫຼະພີ່ນ້ອງ ເພິ່ນວ່າພໍ ເພິ່ນວ່າ ຊາຍພີ່ນ້ອງກັບຫ້ອງນ້ຳເນາະ ຂໍໃຫ້ພໍເນາະພໍ່ເນາະ. ອັນແບບວ່າ ຄັນວ່າເຮົາສັ່ງຫຼາຍເທື່ອມັນກໍຄືວ່າແຫຼະພີ່ນ້ອງເອີຍເນາະ ພວກຫີນພວກຫຍັງກໍມາແບບຢ່າງລະລົດ ຢ່າງລະລົດເລີຍ. ຄັນຫຼາຍຫີນເດີພໍ ມີແຕ່ນີ້ ເຂົາເຮັດບໍ່ພໍ ມີແຕ່ຊາຍນີ້. ມັນບໍ່ຄ່ອຍດີເດ້ ມີແຕ່ຊາຍຢ່າງດຽວ ແຕກແນ່ ມັນ ແຕກງ່າຍເນາະ. ເຮືອນເຈົ້ານີ້ຈັກປີແຫຼະ? ໄດ້ 4-5 ປີ ທີ່ເຈົ້າໂບກມານີ້ໄດ໋. ກະບໍ່ມີຮອຍແຕກປານໃດເນາະ ຖືວ່າເຈົ້າເຮັດ ຫຼາຍລະແຕກ. ບໍ່ ກໍຖືວ່າໂອເຄຢູ່ ຂອງເຈົ້າເຮັດກະ ຫາ ແນມໄປມັນກໍທຳມະດາຢູ່. ແຮ່ງດີເຮົາທາສີເຂົ້າໄປ ມັນແຮ່ງກົບຄືນ ພີ່ນ້ອງເອີຍເນາະ. ມັນທາເອງເລີຍເນາະພໍ່ເນາະ. ອັນນີ້ເດ້ຊະ ບໍ່ ປະຕູເລີມ ຮະ ອັນນີ້ເຈົ້າຍັງບໍ່ ຍັງບໍ່ໄດ້ລົງບໍ່? ຍັງ. ອັນໂຕນີ້ໃດ໋. ອັນນີ້ລາວຍັງບໍ່ໄດ້ລົງ ພີ່ນ້ອງເນາະ. ນີ້ເຮົາຈະຕັດໝົດນີ້ ຕັດອອກໃສ່ໃໝ່ນີ້. ອໍ ເຈົ້າຊິຕັດ ເອົາແຕ່ໂຕນີ້. ອໍ ເຈົ້າຊິເອົາອອກເບິດອັນນີ້. ໂຕນີ້ເອົາອອກໝົດ. ເຈົ້າຊິເຮັດແນວໃດສະບາດນີ້? ໃສ່ໃໝ່. ເອົາໃສ່ໃໝ່. ເຮັດແລ້ວ. ເອົາໃສ່ໃໝ່ ແລ້ວເຈົ້າຊິຊື້ອັນນີ້ມາໃໝ່ແມ່ນບໍ່? ອັນນີ້ໄດ້ແລ້ວໂຕນີ້. ໂຕນີ້ມາແລ້ວ ມາແລ້ວ ທາສີຮຽບຮ້ອຍແລ້ວ. ເຈົ້າຊິເອົາອັນນີ້ອອກ. ອັນນີ້ອອກ ອັນນີ້ອອກ ເອົາໝົດ. ອໍ ເພາະວ່າໂຕເກົ່ານີ້ລາວແຕ່ງໃສ່ເອງ ພີ່ນ້ອງເນາະ. ແຕ່ງໃສ່ເອງເບິດນີ້ ຮອບເບິດເລີຍພໍ່ເນາະ. ອອກໝົດ. ໂຕນີ້ສີຂຽວ ສີຂຽວໜຽວສັບ ເພິ່ນວ່າ ພີ່ນ້ອງເອີຍເນາະ. FC ວ່າຄອມເມັນມາຄັກໆໆ. ດ້ານຫຼັງ ຍັງບໍ່ພໍ. ເອົ້າ ບໍ່ພໍ ຄືເປັນແບບນີ້ພໍ່? ຮະ ບໍ່ພໍ ໄດ້ຊື້ໃໝ່ ສັ່ງໃໝ່. ສີບໍ່ພໍບໍ່? ອ້າວ ພີ່ນ້ອງ ສີຂຽວບໍ່ພໍບາດນີ້ເນາະ. ນີ້ແຫຼະເຮັດໃໝ່ນັ້ນ. ອໍ ອັນນີ້ເນາະ. ເຮັດຫວານ. ພີ່ນ້ອງເອີຍເນາະ ຊິປ່ຽນໂຕເກົ່າອອກ ຊິເອົາໂຕນີ້ໃສ່ບາດນີ້ເນາະ. ອໍ ໂດຍໆ ພີ່ນ້ອງເອີຍເນາະ. ຂ້າງໃນທາແລ້ວລະບໍ່ພໍ່? ໄມ້ດູ່ຢູ່ ມັນຍັງດິບຫັ້ນ ບິດ ມັນບິດ. ເຈົ້າເອົາໄມ້ດູ່ນະເຮັດ? ເປັນໄມ້ດິບເນາະ. ເອີ ໄມ້ດິບ. ບໍ່ວ່າ ໂອ້ ມັນຕາກແດດ ມັນກໍບິດບ້ຽວແລ້ວ. ອັນນີ້ບໍ່ພໍພີ່ນ້ອງ ຍັງເຫຼືອບໍ່ຫຼາຍ. ເອົາຖັງປະມານຖັງກາງກໍໄດ້ພໍ່ ເອົາມາທາ. ແມ່ນ. ກໍໜ້າຊິພໍຢູ່ດອກເນາະ. ເບິດຈັກຖັງກ່ອນນີ້? ສອງ. ສອງບໍ່? ສອງຖັງໃຫຍ່ເນາະ. ສອງຖັງໃຫຍ່. ໂອ້ ພີ່ນ້ອງເອີຍເນາະ ມື້ນີ້ກໍເບິດມື້ເນາະ ທາຢູ່ຂ້າງໃນສີຊົມພູ ພີ່ນ້ອງເອີຍເນາະ. ດ້ານນອກສີຂຽວ. ງາມພີ່ນ້ອງເນາະ. ປ່ຽນຈາກເກົ່າເປັນໃໝ່ພີ່ນ້ອງເນາະ. ໃໝ່ແລ້ວ ກະແນມທາຕົວນີ້ ເອົາຕົວນີ້ອອກເນາະພໍ່ເນາະ. ກະຊິໃໝ່ຂຶ້ນກວ່າ ອັນນີ້ເກົ່າຫຼາຍເທົ່າ ກະຊິໃໝ່ເລີຍ ຂອບໃໝ່. ເຈົ້າຊິເອົາສີຫຍັງທາຂອບ? ຈັກລູກສາວຊື້ແລ້ວ ເພິ່ນຊື້ ຂາວບໍ່ ຈັກ ເພິ່ນວ່າເພິ່ນຊິເອົາສີຂາວບໍ່? ບາງເທື່ອສີຂາວ ເພິ່ນວ່າເພິ່ນຊິເອົາສີຄືບ້ານນ້ອງນ້ຳແມ່ນບໍ່? ເພິ່ນທາອັນນີ້ ຫຼືວ່າຈັ່ງໃດ? ປອກບໍ່ລະບໍ່? ບໍ່ ອໍ ຄືນີ້ອັນປະຕູໜ້າບ້ານແມ່ນບໍ່? ທີ່ວ່າເຈົ້າທາແມ່ນບໍ່? ໂອ້ ອັນນັ້ນບໍ່? ແມ່ນບໍ່ເຈົ້າທາ? ແມ່ນ. ໂຕນີ້ເນາະ. ໂອ້ ພີ່ນ້ອງ ນີ້ເດ້ ສີທີ່ເພິ່ນທາ. ໂອ້ ຄັກຢູ່ ໄດ້ຢູ່ ໄດ້ການຢູ່ ໄດ້ການຢູ່ ຄັກຢູ່ເນາະ. ອັນນີ້ກໍແຕ່ງເອົາເອງ ອັນທາອັນຂອບຂາວ ພີ່ນ້ອງເນາະ. ແອວນີ້ບໍ່ແຕ່ງບໍ່ພໍ່? ບໍ່ແຕ່ງ ຢ່າມັນນະ ແອວນີ້ໄດ໋. ບໍ່ມີເງິນ. ອ້າວ ໄດ້ອັນນັ້ນ ຄ່າຈ້າງເຮືອນພໍ່ຕູ້ກໍຈັດ ເອົາ ຄັນໄດ້ເຮັດອີກ ຊື້ອີກ ເນາະ. ແຕ່ວ່າໄດ້ແລ້ວ ພີ່ນ້ອງເອີຍເນາະ. ເງິນທີ່ວ່າເຮັດເຮືອນພໍ່ຕູ້ ແລ້ວກໍຊ່ອຍກັບລູກສາວນັ້ນແຫຼະ ພີ່ນ້ອງເອີຍເນາະ. ກໍຄັນວ່ານ້ອງລະນ້ອຍເພິ່ນບໍ່ມີຜູ້ໃຫຍ່ໃຫ້ ເພິ່ນກໍບໍ່ໄດ້ທາສີແບບນີ້ ພີ່ນ້ອງເອີຍເນາະ. ແມ່ນ. ກໍຍັງໄຄຢູ່ ຜູ້ໃຫຍ່ເພິ່ນຍັງມອງເຫັນນ້ອງລະນ້ອຍເນາະ. ຄັນເຂົາບໍ່ໃຫ້ ຍັງໄດ້ສ່ຳນີ້ເນາະພໍ່ເນາະ. ຖືວ່າໂອເຄແລ້ວເນາະ. ເພິ່ນກໍໄດ້ທາສີຂ້າງໃນຂ້າງນອກ. ໂອ້ ຄວາມຝັນຂອງເພິ່ນ ຢາກເຮັດເຮືອນງາມໆໃຫ້ພໍ່ແມ່ຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ຄວາມຝັນນ້ອງເພິ່ນກະ ພີ່ນ້ອງເອີຍເນາະ ເປັນຈິງໃນລະດັບໜຶ່ງແຫຼະເນາະ. ງາມກວ່າເກົ່າເນາະພໍ່ເນາະ. ໂດຍ. ກໍຖືວ່າຄັກຢູ່ ພີ່ນ້ອງເອີຍເນາະ. ເອົາ ປະມານນີ້ແຫຼະ ພີ່ນ້ອງເນາະ. ດຽວມື້ອື່ນຈັ່ງພົບພໍ້ກັນໃໝ່ເນາະ. ເນາະ ພໍ່ຕູ້ເພິ່ນກະບໍ່ຢູ່ຊະ ພີ່ນ້ອງ ເພິ່ນໄປພຸ້ນເນາະ ໄປກັບບ່າວຊຽງເພິ່ນເນາະ. ບໍ່ເປັນຫຍັງ ພີ່ນ້ອງເນາະ. ເອົາ ຂອບຄຸນພໍ່ແມ່ພີ່ນ້ອງເນາະ. ໄປແລ້ວເດີພໍ່ເດີ ມື້ອື່ນພໍ້ກັນໃໝ່ເດີ. ໂດຍ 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 ໂດຍເນາະ ພີ່ນ້ອງເນາະ. ໄປຊະ ພີ່ນ້ອງເອີຍເນາະ. ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ຂອບຄຸນຜູ້ໃຫຍ່ໃຈດີເນາະ ເອື້ອຍຢູ່ທາງຕ່າງປະເທດ ແລ້ວກໍແມ່ຫຼາຍໆເດີເນາະ ທີ່ໃຫ້ເປັນສະພານບຸນໃຫ້. ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ເອົາ ພົບພໍ້ກັນຄລິບໜ້າເດີພີ່ນ້ອງເນາະ. ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີ ພໍ້ກັນໃໝ່ພີ່ນ້ອງ.